ອັນນີ້ກໍຈະມາເປັນອີກໜຶ່ງ EP ເນາະ ກ່ຽວກັບການສະຫຼຸບເນາະ ການນຳໃຊ້ Candle ໃນການເທຣດຈິງເນາະ. ໜຶ່ງເນາະ ຮຽນຮູ້ພື້ນຖານເນາະ ເຂົ້າໃຈອົງປະກອບ ແລະ ຮູບແບບຕ່າງໆຂອງ Candle ເນາະ. ສອງເນາະ ຝຶກວິເຄາະເນາະ ຝຶກວິເຄາະໃນຮູບແບບຕະຫຼາດຕົວຈິງເນາະ ແລະ ການເຊື່ອມໂຍງເຄື່ອງມືອື່ນໆ ເນຍ ຕົວນີ້ເນາະ ອາດຈະເຄື່ອງມື Indicator ຫຼາຍໆໂຕເນາະ ຫຍັງຕ່າງໆເນາະ. ດຽວ EP ຕໍ່ໄປເນາະ EP ໜ້າໆເນາະ ຕິດຕາມໄວ້ເນາະ ດຽວຊິມີສອນ Indicator ທີ່ແບບໃຊ້ສຳລັບການເທຣດໄລຍະສັ້ນມີຫຍັງແດ່ເນາະ ແລ້ວກະໃຊ້ແບບໃດ ຕັ້ງຄ່າແບບໃດເນາະ ໄລຍະຍາວມີຫຍັງແດ່ ຕັ້ງຄ່າແບບໃດເນາະ. ຕໍ່ມາເທຣດຢ່າງມີລະບົບເນາະ ນຳໃຊ້ຄວາມຮູ້ການເທຣດຈິງເນາະ ພ້ອມກັບການບໍລິຫານຄວາມສ່ຽງທີ່ດີເນາະ. ຕົວນີ້ກະຕົວຢ່າງວ່າການວິເຄາະແທ່ງທຽນແມ່ນທັກສະທີ່ຕ້ອງຝຶກຝົນ ແລະ ເລີ່ມຕົ້ນພື້ນຖານ ຝຶກວິເຄາະຢ່າງສະໝ່ຳສະເໝີ ແລະ ຄ່ອຍໆເພີ່ມຄວາມຊຳນານ. ຈື່ໄວ້ວ່າບໍ່ມີຮູບແບບໃດທີ່ແມ່ນຍຳ 100% ຈື່ໄວ້ເດີເນາະ. ສະນັ້ນການບໍລິຫານຄວາມສ່ຽງແມ່ນສິ່ງທີ່ສຳຄັນທີ່ສຸດເນາະ. ຈົ່ງອົດທົນຮຽນຮູ້ຄວາມຜິດພາດ ແລະ ປັບປຸງວິທີການເນາະ ຂອງເຈົ້າເນາະ ຢູ່ຕະຫຼອດເນາະ. ຜິດພາດແລ້ວບໍ່ໃຫ້ເຮັດອີກ, ຜິດພາດແລ້ວບໍ່ໃຫ້ເກີດກໍລະນີຊ້ຳໆເນາະ. ໂດຍການຝຶກຝົນທີ່ພຽງພໍເນາະ ຈະສາມາດນຳໃຊ້ແທ່ງທຽນເປັນເຄື່ອງມືທີ່ມີປະສິດທິພາບໃນການເທຣດຂອງທ່ານ ຂອງເຈົ້າເນາະ. ຄືນຳເນາະ ນຳກໍຝຶກມາຢ່າງຫຼາຍປີກ່ອນຈະໄດ້ຮອດວັນນີ້ເນາະທຸກຄົນເນາະ. ສະນັ້ນເນາະ ເຄື່ອງມືສຳລັບການສຶກສານັກຮຽນເບິ່ງຢູ່ໃສເນາະ ກ່ຽວກັບໃນສ່ວນຂອງເວັບໄຊ ກໍຊິມີໃນສ່ວນຂອງ TradingView ກໍເປັນສິ່ງທີ່ນິຍົມຫຼາຍເນາະ ກໍຄືຫຼາຍຄົນທີ່ເທຣດເວກກໍມີແທ່ງທຽນປົກກະຕິເນາະ ທຸກໆເວັບໄຊກໍຈະມີແທ່ງທຽນເນາະ ອີ່ຫຍັງຕ່າງໆເນາະ ກໍສາມາດເອົາໄປລອງວິເຄາະເບິ່ງເນາະ. ເພາະວ່າຄື BX Trade ເນາະ ນຳກໍບໍ່ໄດ້ເປັນສະປອນເຊີເນາະ ແຕ່ວ່ານຳກໍເທຣດຢູ່ ຫຼາຍໆຄົນກໍເທຣດເນາະ ກະມັນກໍມີບັນຊີເດໂມອີ່ຫຍັງໃຫ້ເຮົາເນາະ ໃຫ້ເຮົາຝຶກເນາະ ບໍ່ຈຳເປັນຕ້ອງໄປເສຍເງິນເສຍຄຳຫຍັງ ລົງທະບຽນມັນກໍຟຣີອີ່ຫຍັງຕ່າງໆເນາະ. ເຮົາແຄ່ຝຶກເນາະ ບໍ່ຕ້ອງຝາກເງິນຈິງ ກໍບໍ່ເສຍເງິນລະ ກໍໄດ້ຄວາມຮູ້ມາເຕັມແມັກອີ່ຫຍັງແບບນີ້ເນາະ. ແລ້ວກໍຕໍ່ໄປຈະເປັນແອັບພລິເຄຊັນເນາະ ຕົວນີ້ຈະເປັນ Candle ເນາະ Pattern Pro ເນາະ ແລ້ວກໍ Invest Media ເນາະ. ສຳລັບແອັບພລິເຄຊັນກໍເປັນການຮຽນຮູ້ກ່ຽວກັບແທ່ງທຽນເນາະ ພວກນີ້ເນາະ ຈະມີຄຳອະທິບາຍຕ່າງໆ ແລ້ວກໍເຂົ້າໃຈງ່າຍເນາະ. ແລ້ວກໍໃນ YouTube ກໍຊິມີ ອັນນີ້ຊ່ອງ DK ນຳຕົວໜຶ່ງເນາະ ແລ້ວກໍແທ່ງທຽນເນາະ ເປັນການຊ່ອງ YouTube ສອນກ່ຽວກັບແທ່ງທຽນ ແລ້ວກໍເປັນພາສາລາວ ມີວິດີໂອທີ່ເຂົ້າໃຈງ່າຍເນາະ ແລ້ວກໍເໝາະສົມສຳລັບນັກລົງທຶນມືໃໝ່ ແລ້ວກໍນັກລົງທຶນທີ່ມີປະສົບການແລ້ວ ອີ່ຫຍັງຕ່າງໆເນາະ. ຕົວນີ້ກໍຊິເປັນແນະນຳສຳລັບມືໃໝ່ເນາະ ມືໃໝ່ນີ້ ໜຶ່ງເນາະ ເຮົາຕ້ອງເບິ່ງ time frame ທີ່ເໝາະສົມເນາະ ຝຶກເບິ່ງ ຕົວຢ່າງວ່າຖ້າເຮົາເທຣດໄລຍະສັ້ນກໍບໍ່ຈຳເປັນເນາະ ກໍອາດຈະມີ time frame ຟິກບໍ່ ຫຼືວ່າປັບໄດ້ຫຍັງແບບ 5 ວິ 15 ວິ 30 ວິ 1 ນາທີບໍ່ ຫຍັງແບບນີ້ເນາະ. ອັນນີ້ກໍວ່າກັນໄປເນາະ. ສັງເກດແທ່ງທຽນທີ່ເກີດຢ່າງຕໍ່ເນື່ອງເນາະ ຕົວນີ້ກໍຈະຊ່ວຍໃຫ້ເຮົາເຂົ້າໃຈ ແລະກໍເຂົ້າໃຈແນວໂນ້ມຕ່າງໆໄດ້ດີຂຶ້ນເນາະ. ຄວນເບິ່ງຄວາມສຳພັນ ກໍເບິ່ງ ຫຼືວ່າເຫດການທີ່ມັນເກີດຂຶ້ນກ່ອນໜ້າຫັ້ນເນາະ. ຈົດຈ່ອໃນການເຂົ້າອໍເດີຈາກສັນຍານແທ້ເນາະ ກໍຄືຄວນຂໍສັນຍານທີ່ມັນຊັດເຈນກ່ອນຈະຕັດສິນໃຈເນາະ. ຢ່າຟ້າວເທຣດທຸກຄັ້ງທີ່ເຫັນຮູບແບບ ແລ້ວກໍລໍຖ້າຢືນຢັນຈາກປັດໄຈອື່ນນຳເນາະ ອາດຈະແທ່ງທຽນບວກກັບອິນດິເຄເຕີຫຍັງຕ່າງໆແບບນີ້ເນາະ. ແລ້ວກໍຝຶກເດໂມເນາະ ເດໂມເນາະ ການຝຶກເດໂມນີ້ກໍເປັນສິ່ງທີ່ສຳຄັນເນາະ ໃນການແບັກເທຣດເນາະ ຈະເຮັດໃຫ້ເຮົາຮຽນຮູ້ໂດຍບໍ່ເສຍເງິນຈິງ ເພາະວ່າການຝຶກຝົນການເທຣດ ຫຼືການວິເຄາະຜິດພາດເພື່ອປັບປຸງເນາະ. ອັນນີ້ຄື BX Trade ມັນກໍມີໃຫ້ເຮົາເນາະ ສາມາດໄປສຶກສາໄປນຳໄດ້ເນາະ ຫຍັງປະມານນີ້ເນາະ. ຕົວນີ້ກະທຸກໆການລົງທຶນມີຄວາມສ່ຽງເນາະ ນຳກະບໍ່ໄດ້ແນະນຳ ຫຼືວ່າຊັກຊວນໃຫ້ໃຜມາລົງທຶນເນາະ. ເນື້ອຫາບົດຮຽນທີ່ນຳຖ່າຍທອດໄປສາມາດໃຊ້ໄດ້ທຸກສະພາບຕະຫຼາດເນາະ ຂຶ້ນກັບເຮົາໄປຝຶກຝົນ ໄປຕໍ່ຍອດ ໄປຮຽນຮູ້ມັນພຽງພໍໄດ້ຫຼາຍໜ້ອຍສ່ຳໃດເນາະ. ຄລິບນີ້ກະຢ່າລືມເນາະ ຕິດຕາມຊ່ອງ DK ນຳໜຶ່ງເນາະ. ບາງເນື້ອຫາຖ້າບໍ່ຕິດຕາມເນາະ ຄືນຳບອກຕະຫຼອດເນາະ ຈະເບິ່ງບໍ່ເຫັນເນາະ ນຳຈະປ່ຽນໃຫ້ເປັນ ເອີ້ນວ່າສະເພາະຜູ້ຕິດຕາມເນາະ ສຳລັບ FC ໂດຍສະເພາະເນາະ. ເພື່ອບໍ່ພາດເນື້ອຫາຂ່າວສານດີໆເນາະ ຊ່ວຍຢ່າລືມກົດຕິດຕາມເນາະ ກົດໄລເນາະ ກົດຄອມເມັນ ແລ້ວກໍກົດແຊໃຫ້ນຳເນາະ ເພື່ອໃຫ້ນຳມີກຳລັງໃຈຫາບົດຮຽນ ອັບເດດບົດຮຽນໃໝ່ໆເນາະ ໃຫ້ແຕ່ລະຄົນສາມາດນຳໄປໃຊ້ໄດ້ຈິງ ແລ້ວກໍຫາເງິນຫາຄຳໄດ້ເນາະ. ໃຜທີ່ວ່າຍັງບໍ່ຕັດສິນໃຈກໍໄປລອງເດໂມເບິ່ງເນາະ ຄັນວ່າໂອເຄບໍ່ໂອເຄກໍແຄ່ຢຸດ ບໍ່ຕ້ອງເທຣດເນາະ. ແລ້ວກະໃຜມີບັນຫາກໍສາມາດທັກມາສອບຖາມ ມາປຶກສາກັບ DK ນຳໜຶ່ງໄດ້ເນາະ. ສຳລັບຄລິບນີ້ວ່າໄວ້ເທົ່ານີ້ເນາະ, ດຽວພໍ້ກັນໃນ EP ຕໍ່ໄປເດີ້.